ສະບາຍດີ ສະບາຍດີ ພົບກັບມາໂນດກັນເລີຍ ແລະ ມື້ນີ້ມາໂນດຈະມາແກະກ່ອງຂອງໃໝ່ນັ້ນເອງ. ເປັນກະເປົາທີ່ວ່າມາໂນດຫາກະຊື້ ຍັງບໍ່ໄດ້ເປີດເບິ່ງເລີຍ. ອັນນີ້ມາໂນດຊື້ຢູ່ jingdong.com ເນາະ ເຊິ່ງວ່າເປັນເວັບໄຊຂອງຊັອບປິງອອນລາຍຂອງປະເທດຈີນນັ້ນເອງ. ເຊິ່ງວ່າຜູ້ໃດທີ່ຢູ່ຈີນອາດຈະຮູ້. ມາໂນດເປັນຄົນມັກກະເປົາ ແລ້ວກະຄັນຊິເວົ້າສະສົມກໍວ່າແມ່ນ ແຕ່ວ່າກະບໍ່ຊື້ແບບເຫຼືອບ່າກວ່າແຮງເນາະ. ເກັບເງິນໄດ້ເຮົາກໍຈຶ່ງຊື້ປະມານນີ້ ແລ້ວແຕ່ບາງຄົນມັກບໍ່ຄືກັນ. ເປີດອອກມາແລ້ວ ທາງໃນຈະມີນີ້ແຫຼະ ເປັນປ້ອງກັນວ່າຊັ້ນຊະ ປ້ອງກັນການກະທົບ. ແດນແດນ ເປັນກະເປົາຂອງ MCM ເນາະ. ກະເປົາຂອງ MCM ນີ້ ບາງຄົນອາດຈະຮູ້ແລ້ວວ່າມາຈາກປະເທດໃດ. ຖ້າວ່າມາໂນດຈື່ບໍ່ຜິດ ເປັນກະເປົາແບຣນຂອງປະເທດເຢຍລະມັນ ແຕ່ວ່າເກົາຫຼີໄປຊື້ມາຫຼືບໍ່ ຫຼືວ່າຈັ່ງໃດ ເພາະວ່າເປັນແບຣນທີ່ວ່າຮິດ ແລະກະດັງ. ຖ້າຜູ້ໃດເຫັນກະເປົາຍີ່ຫໍ້ນີ້ ເຂົາເຈົ້າຄິດຫາປະເທດເກົາຫຼີກັນເລີຍ ເພາະວ່າກໍບໍ່ແນ່ໃຈວ່າເກົາຫຼີໄປຊື້ລິຂະສິດມາຫຼືຫຍັງ ຫຼືວ່າຈັ່ງໃດ. ແລ້ວຫຼັງຈາກແກະອອກມາ ເປັນຖົງຜ້າເນາະ. ຫຼັງຈາກຢູ່ໃນຖົງອອກມາແລ້ວ ມັນຈະເປັນຮູບຊົງແບບນີ້ ເທົ່າໜ້າມາໂນດເລີຍ ຄວາມໃຫຍ່. ເປັນກະເປົາຈັ່ງໃດ? ມັນເປັນອະເນກປະສົງ ມັນສາມາດພາຍ ແລ້ວກະເປ້ໄດ້. ດຽວມາໂນດຊິເຮັດໃຫ້ເບິ່ງເນາະ. ເບິ່ງທາງໃນ ທາງໃນນີ້ມັນມີຫຍັງແດ່? ຖົງຜ້າ ຖົງຜ້າຮັກສາກະເປົາ ເພື່ອບໍ່ໃຫ້ຂີ້ຝຸ່ນເຂົ້າ. ແລ້ວມາເປີດທາງໃນເບິ່ງ ທາງໃນມັນຊິມີຫຍັງ? ກໍມີຖົງຢາງຄືເກົ່າ ມີຖົງຢາງຄືເກົ່າ. ຕົວນີ້ມັນຈະເປັນ ເຂົາຮ້ອງເປັນບັດ ເປັນຄາດເນາະ ຈະເປັນພວກວາຣັນຕີ ພວກກາຣັນຕີຫຍັງຕ່າງໆ ເປັນບັດຢູ່ໃນນີ້. ຖ້າຜູ້ໃດຊື້ກໍອາດຈະຮູ້ກັບ ມັນອອກມາໄດ້ຫຼາຍປີແລ້ວ ແຕ່ວ່າປີນີ້ມັນຈະເປັນ ທາງໃນຈະເປັນໜັງ. ບໍ່ແນ່ໃຈວ່າປີທີ່ຜ່ານມາ ຫຼືວ່າປີໃດມັນຊິເປັນແນວໃດເນາະ. ອັນນີ້ຈະເປັນໜັງ ແຕ່ທາງນອກນີ້ບໍ່ແມ່ນໜັງເດີ ມັນເປັນ ຫຼັງຈາກເຮົາເປີດທາງໃນແລ້ວ ເບິດແລ້ວເນາະ ບໍ່ມີຫຍັງເນາະ. ທາງນອກເດ ມັນຊິມີຫຍັງ? ທາງນອກກະຄືເກົ່າ ມີເຈ້ຍ ເພື່ອຮັກສາຮູບຊົງມັນເນາະ ໃຫ້ມັນ ກໍບໍ່ມີຫຍັງ. ອັນນີ້ກໍເປັນໜັງຄືເກົ່າ ເປັນໜັງງົວເນາະ. ຂ້າງໃນມັນກໍມີໃສ່ບັດ ບໍ່ວ່າຈະນ້ອຍຕົວໃຫຍ່ ມັນຈະມີທັງຂ້າງທັງສອງເນາະ. ແລ້ວອັນນີ້ມັນເປັນສາຍ ໃນສາຍເດ້ ມັນມີຫຍັງແດ່? ສາຍ ມັນຈະມີສອງສາຍເນາະ ເປັນສອງສາຍ. ດຽວນີ້ເຂົາເຈົ້າກຳລັງຮິດກັນ ກໍຄືວ່າເອົາ ສາມາດແກະສາຍອອກ ສາຍເຂົ້າ ບໍ່ວ່າຈະເປັນແບຣນອື່ນໆ ຍີ່ຫໍ້ອື່ນໆເນາະ. ເຮົາສາມາດເຮັດເປັນພາຍບ່ຽງກໍໄດ້ ເປັນເປ້ກໍໄດ້ ແຕ່ເປັນເປ້ອາດຈະບໍ່ເໝາະກັບມະນຸດ ເພາະວ່າມັນນ້ອຍ. ຖາມວ່າບາງຄົນກໍແລ້ວແຕ່ຄົນມັກເນາະ ເປັນຫຍັງຄືເອົາຂອງນ້ອຍແທ້? ມັນກະ ເຮົາເວລາເດີນທາງມັນຈະເປັນໃສ່ພາສປອດ ກະເປົາເງິນ ຫຼືວ່າເປັນກ້ອງນ້ອຍໃສ່ເນາະ ມັນກະສະດວກອີກແບບໜຶ່ງ. ຈັ່ງຊີ້ ມັນກະພາຍບ່ຽງມາ. ຂໍໂທດຫຼາຍໆ ເຊິ່ງວ່າຫ້ອງມັນນ້ອຍ ກໍເລີຍວ່າຖ້າລຸກນີ້ມັນອາດຈະຂຶ້ນເທິງເລີຍ ອາດຈະບໍ່ເຫັນ. ໂອເຄເນາະ ເປັນຈັ່ງໃດຕິດຕາມຕອນຕໍ່ໄປ ຫຼືວ່າຈະເປັນວິດີໂອອັນໃດກໍແລ້ວແຕ່ ມະນຸດຈະຣີວິວໃຫ້ ເພື່ອເປັນຂໍ້ມູນເລັກໆນ້ອຍໆ. ຕົວນີ້ຄວາມໃຫຍ່ເດີ ຄວາມໃຫຍ່ສ່ຳໜ້າເລີຍ. ບາຍບາຍ.